ເບີ 11 ນີ້ມາແຕ່ໃສ ມາແຕ່ ໂອ້ໂຖ ຢູ່ບ້ານສາລະວັນ ຈະແມ່ນ 11 ໃຫຍ່. ເບີ 11 ນີ້ມາແຕ່ໃສ ວ່າຂຽນໃສ່ຢູ່ນະ ວ່າຊ່າງຈ້າງມາຕັ້ງແຕ່ພຸ້ນ. ມີໄດ້ໂຕສະກາດບໍ່ ເຮັດມັນໂລດ. ຖືວ່າຮອດຂັ້ນຕອນນີ້ແມ່ນ ພາຍເຮືອມາໃກ້ໆ ເຊັກເຮືອເນາະ ໂທ້ເນາະ. ນີ້ແມ່ນເຊັກເຮືອ ເຊັກເຮືອ ລຳໃຫຍ່ 35 ສີພາຍຂອງບ້ານບຶງກາງເຮົາ ແຕ່ວ່າໄດ້ອັນນັ້ນເຊັກຄືນໃໝ່ ເພາະວ່າມັນບໍ່ລ່ອງ ຄືອັນນັ້ນເນາະ ບໍ່ຄ່ອງບໍ່ແຄວ ກໍແມ່ນໄດ້ເຊັກຄືນ. ໂຕນີ້ນະ ໂຕນີ້ ຂ້ອຍຍັງສົງໄສໂຕກາງ ໂຕໄມ້ ປີນີ້ເພິ່ນກໍ ລຳໃຫຍ່ ໂຕນີ້ລຳໃຫຍ່ ບອກເພິ່ນ ແຕ່ວ່າ ໂຕນີ້ລຳໃຫຍ່ ໂຕນີ້ລຳໃຫຍ່ ໂຕນັ້ນລຳນ້ອຍ ກໍຊິມາແຮງແຫຼະປີນີ້. ໂອ້ຍ ມາແຮງເບິດ ສຸດກຳລັງໂລດນະ. ມາແຮງເບິດສອງລຳເລີຍ ກຳລັງ ການຕໍ່ສູ້ບໍ່ໃຫ້ຢ້ານໃຜ ມັນເປັນເກມກິລາເນາະ ແຕ່ວ່າເຮົາກໍໝັ້ນໃຈໃນໂຕເຮົາຄືກັນ ສົ່ງລົງໄປ ແຕ່ວ່າ ນີ້ຊ່າງກໍແມ່ນລະດັບເບີ 11 ທຽບໃສ່ນັກກິລາກໍແມ່ນໂຣນັນໂດ. ນັກກິລາບານເຕະ ບານເຕະແມ່ນໂຣນັນໂດ. ບໍ່ແມ່ນວ່າອັນນັ້ນໃດ ມັນລະດັບອັນນັ້ນພຸ້ນ ຄັນອັນນັ້ນ ຄັນເກົາຫຼີ ລະດັບປະເທດພຸ້ນໃດ ຄັນເກົາຫຼີນີ້ວ່າບານຊູ ເຂົາເອີ້ນຊູກຸຍ. ຊູກຸຍ ມິນກຸຍກຸຍ ສອງ ສີ່ ແປດ ເກົ້າ ມີເກົ້າທ່ານ ມີເກົ້າທ່ານເດີ ໃນເຮືອສອງລຳນີ້ມີເກົ້າທ່ານ. ໂອ້ ຊິລົງຫາ ບໍ່ແມ່ນ ອັນນັ້ນມີການອັນນັ້ນພັດທູເຮືອແພນາວາເຮົານີ້ແຫຼ້ວ. ເຊັກເຮືອ ມີການເບິ່ງແຍງ ມີການເຊັກເຮືອ ຮັກສາ ເອັນເຊັກວາຍ ມັນເຂົ້າ ໄດ້ແລ້ວ ລະບົບ. ຂ້ອຍໝັ້ນໃຈກັບໄປຂັນໂຕນັ້ນໄວ້ແດ່ ມັນ ໂອ້ຍ ມັນບໍ່ໄດ້ຂັນເດ້ໂຕນັ້ນເດ້ ມັນເອົາໃສ່ແລ້ວ ທ່ານຖາວອນເອົາກະແຈມາໃຫ້ແລ້ວ ມັນໂກດຊັ້ນນີ້ແຫຼະ ເອົາໃສ່ແລ້ວມັນກໍ ລຳນ້ອຍມີສາມຄົນ ລຳນ້ອຍມີສາມຄົນເດີ ເຊັກເຮືອເດີ ບອກເພິ່ນແດ່ ລຳນ້ອຍມີສາມຄົນ ເຊັກເຮືອ ລະດັບຫົວໜ້າເພິ່ນແຫຼະ ລະດັບຫົວໜ້າເພິ່ນ. ອັນແມ່ນລຳກາງເນາະ ລຳກາງ ຖ້າເຂົ້າຮອບເລີຍຊິໃຫ້ປາຄໍ່ໂຕໜຶ່ງ ລະດັບອິນເຕີ ລະດັບອິນເຕີ ແລະມີທັງສະຫາຍບົວພັນ ສະຫາຍສອນສີດາ ວາຍ ເຊັກເອັນ ແລະພໍ່ໃຫຍ່ອູເບັງເນາະ ໃນເຮືອລຳນ້ອຍຫັ້ນເພິ່ນເຊັກເຮືອເດີ. ມີຫຍັງກະໃຫ້ທັງປູ່ຫັ້ນເບິ່ງແຍງ ເພິ່ງພາອາໄສໃນປີນີ້ນະ. ເຫຼົ້າຢາປາແປ້ງທັງລູກທັງຫຼານກັນນີ້ລົງໄປແລ້ວ ຕອບສະໜອງໃຫ້ເຫຼົ້າຢາປາແປ້ງ ແຕ່ວ່າເວລານີ້ຍັງເຊັກເຮືອເດີ ຍັງເຊັກເຮືອ ຍັງເຊັກເຮືອ ເວລາຍັງເຊັກເຮືອ ມີເຖົ້າມີແກ່ ມີໜ່ວຍພັກແນວໂຮມ ແລະມີການຈັດຕັ້ງ. ແຕ່ວ່າຮອດຢູ່ ແຕ່ວ່າມັນແຂງໂຕ. ດຽວນີ້ຢູ່ທ້າຍຫັ້ນແມ່ນມືທ້າຍເດີ ມືທ້າຍເລກ ເຊັກທ້າຍ. ເຊັກທ້າຍ ເຊັກທ້າຍ ອັນນັ້ນເບີ 11 ເຮົາ ເຊັກທ້າຍ ເຊັກຫົວ ຫົວຊິໂດດສ່ຳໃດ. ອັນນີ້ ໂດດບໍ່ໃຫ້ເວົ້າ ໂດດ ໂອ້ ສອກໜຶ່ງພຸ້ນ ໂດດຂຶ້ນ. ຄັນພາຍນີ້ຊິສ່ຳໃດ? ເຊັກຢູ່ໃນອັນນັ້ນ ສະໜາມແຂ່ງນີ້ ຖືວ່າ 2 ນາທີເທົ່າໃດພີ່ນ້ອງເອີຍ ເບິ່ງເລີຍ ມີຄຳເຫັນບໍ່? 2 ນາທີ. 2 ນາທີ 2 ນາທີ ເຊັກແລ້ວໄດ້ແຕ່ 2 ນາທີເດີ ເຮືອເຮົາເດີ. ຕັ້ງແຕ່ອັນນັ້ນນະ ບ່ອນປ່ອຍ ແຕ່ສະໜາມ ຈຸດປ່ອຍມາຮອດຫຼັກໄຊ ບຶງກາງນີ້ 2 ນາທີໄດ໋ນີ້. ປາໂທ້ ຜູ້ວ່າໃຫ້ໄດ້ສ່ຳນັ້ນແຫຼະ ສະແດງວ່າຊະນະເລີດເບິດສອງລຳ. ເຈົ້າໄປຢູ່ບໍ່ນີ້? ໄປ ແມ່ຍິງ ເອົາໃສ່ແມ່ຍິງເຫຼືອ ຍິງກາງ ໄປຢູ່ແລ້ວນີ້ກໍໄປ ຍິງກາງ ນີ້ແຫຼະ ເອົາໄປໃສ່ຍິງກາງ. ຊິແມ່ນເຮືອຍິງກາງເນາະ. ປະເພດກາງ ປະເພດກາງ ຍິງກາງ ທີໜຶ່ງ ໄປຢູ່ນຳກັນພຸ້ນໂລດ ໄດ້ 3 ລ້ານ 5 3 ລ້ານກໍບໍ່ໄດ້ ຄັນ 3 ລ້ານກໍໃຫ້ວ່າອັນນັ້ນຕື່ມໃສ່ເດີ 5 ແສນເດີ ໃສ່ໃຫຍ່ ມັນໄດ້ 3 ລ້ານ 5 ເດີ ວ່າຊັ້ນວ່າຊີ້ເດ້. ເບີ 15 ເປັນຫົວໜ້າຊາວໜຸ່ມບ້ານເມືອງກາງເນາະນີ້ເນາະ. ກະແມ່ນຫັ້ນແຫຼະ ບໍ່ ຫາກມື້ນີ້ເຂົາຊ້ອມເມື່ອຍລະ. ແຮະ ວ່າຊັ້ນ ວ່າຖືກັນ ມີແຕ່ກຳມະການເຮົາສີ່ຫ້າຄົນນີ້ ຫ້າມເປັນຫຍັງ? ຂ້າພະເຈົ້າໃນນາມຕາງໜ້າຄະນະກຳມະການຕິດຕາມເຮືອຊ່ວງເນາະ ແຕ່ວ່າ ມາຄັນໃດຜູ້ໃດຈອງ ໄດ້ຕິດຕາມມາຕະຫຼອດໃນການເຊັກເຮືອ ແລະການ ເອົາຂຶ້ນໃນມື້ແລງ ເອົາຂຶ້ນ ຝຶກຊ້ອມສີພາຍເຮືອຊ່ວງ ໃນຊຸດນີ້ ມີລຳໜຶ່ງໃດ ລຳໜຶ່ງເອົາໄປໃດ ໃສ່ເຄື່ອງເດ້ ແມ່ນເອົາໃຈໃສ່ ເອົາເຄື່ອງດື່ມເຄື່ອງຫຍັງນີ້ເດ້ ໃຫ້ກັນຕິດຕາມ ແລະ ເບິ່ງແຍງ. ບໍ່ ເອົາ ເພິ່ນເວົ້າອັນ ບໍ່ຮົ່ວ ເອົາໂຕລຳຮົ່ວນີ້ຂຶ້ນມື້ແລງ. ລຳນ້ອຍນີ້ເອົາຂຶ້ນ ລະເອົາປາມ້ຽນລຳໜຶ່ງ ລະໄປສະໜາມ. ບາດເວລາອາຫານການກິນເຮົາເດ້ ຊິໃສ່ໃສ? ຊິໄປໃສ່ນຳສີພາຍບໍ່? ເກີບບໍ່ເສຍໄປໃສວະ? ເວົ້າໄປເວົ້າມາລະເກີບເສຍ ເກີບເສຍແຫຼະພີ່ນ້ອງເອີຍ ຫາເກີບເສຍນີ້. ເວົ້າແລ້ວກໍໄປ ເວົ້າແລ້ວກໍໄປໂລດໄດ໋ນີ້. ບໍ່ແມ່ນອັນນີ້ ໃຜເອົາ ພຸ້ນ ອ້າຍໃຈ ອັນນີ້ ໂອ້ ອ້າຍໃຈ ອ້າຍໃຈ ແມ່ນບໍ່? ຫົວໜ້າສີພາຍ. ໃນຫູມັນມີຢູ່ນະ ມັນບໍ່ຊິບໍ່ຖືກຫູຫັ້ນນະ. ແນ່ ບໍ່ ເອົາກ່ຽວເອົາມາຫັ້ນກໍໄດ້ ຈັບໄດ້. ບ່ວງມັນຫັ້ນຍັງ ບ່ວງມັນ ມັນຊິບໍ່ຖືກຫູ. ບ່ວງຫັ້ນແລ້ວຂາດລູກ ຂ້ອຍເຂົ້າໃຈບ່ວງຂາດ ທາງບ່ວງຫັ້ນຍັງ ໂຕຢູ່ເທິງຫັ້ນ ຊິເອົາມາໃສ່ແລ້ວມັນບໍ່ຖືກຫູມັນ. ບໍ່ ເອົາໂຕລະວິດຈຸກຫັ້ນນະ ມາຫັ້ນ ແລ້ວກໍປ່ຽນຫູກະຕ່າຍມັນຫັ້ນ. ໂອ້ ເຂົາເຈົ້າອີກນະນີ້ ໂຕລະວິດຈຸກນະ ໂອ້ ເທິງໆ ເອົາໂຕລະວິດຈຸກມາໃຫ້ແດ່ ໃສ່ນັອດ ແຕ່ວ່າຊິເອົາບໍ່ກ່ຽວເວີຍ. ບໍ່ກ່ຽວເວີຍ ເພາະວ່ານະເນາະ ຊິໄປເອົາຢູ່ໃສ? ໃນລົດມີບໍ່ ໂຕລະວິດ ໂຕລະວິດຈຸບ? ບໍ່ມີຈັກອັນ. ມີບໍ່ ໂຕລະວິດຈຸບໃນລົດເຈົ້າຫະ? ໂຕລະວິດຈຸບມີບໍ່? ໂອ້ ຈັ່ງຊີ້ນະ ເອົາເຮືອນມາແກ້ວຂຶ້ນຈັ່ງຊີ້ນະ ກ່ອນຊິ ໂຕລະວິດຈຸບ ຈານ ຍ່ານ ປະໂທ ພວກເຈົ້າເວົ້າຊ້ຳສ່ຽວ ພວກເຈົ້າລູກຍ່ານ ໂຕລະວິດຈຸບ ຕາຍດອກ. ໂອ້ ພໍ່ພັນມັນມາແຕ່ໃສ ເອົາເຫຼົ້າມາໃຫ້ແດ່ນີ້ ໃຫ້ຂ້ອຍແດ່ຢູ່ຫ້ອງການນີ້. ໂອ້ ມາເອົາໂຕະ ໂອ້ ກໍເລີຍວ່າແລ້ວບຸນ. ຫູຍັງລະຂາດ ເມຍດຶງບໍ່ ຫູຂາດ. ນີ້ແມ່ນເຮືອລຳກາງ ເຊັກເຮືອລຳກາງ. ໄອ້ເວງ ໄອ້ເວງ ໂອ້ຍ ມັນບໍ່ມີຫູໃດ ນີ້ໃດ ຫູມັນຂາດ. ໂອ້ ເຊັກເລີຍຢູ່ ໂອ້ຍ ຍັງວ່າຊິຫັນຫູໃສ່ ລົງເຟສເລີຍຢູ່ໃດນີ້ ລົງເຟສເລີຍຢູ່ ຖ່າຍຂຶ້ນເທິງເລີຍ. ເປັນບົດຮຽນໄດ໋ນີ້. ຫູກະຕ່າຍກັບໂຕລະວິດ ຈຸ່ມມັນກັບນັອດສອງໂຕ. ເປັນພື້ນຖານບົດຮຽນເລີຍນີ້ ເພິ່ນເຊັກບ່ອນໃດບ່ອນໃດມັນເຮືອ ເຮົາກໍເບິ່ງນຳວ່າ ໂອ້ ເພິ່ນເຊັກບ່ອນນັ້ນບ່ອນນັ້ນ ບ່ອນໃດມັນບໍ່ຄັກເນາະ ເຮົາ ບັດແລ້ວເຮົາກໍມາເບິ່ງຄືນ ພິຈາລະນາວ່າ ໂຕລະວິດເດີ ໂຕລະວິດຈຸ່ມແດ່. ຜູ້ທອງດຳແຫຼະເປັນເຈົ້າມືຢູ່ນີ້ ຜູ້ທອງດຳກັບຜູ້ເວັງ ຜູ້ໂສມ ເປັນເຈົ້າມືໃຫຍ່ຢູ່ນີ້ແຫຼະ ເຮືອຊ່ວງບ້ານມືກາງເຮົາ ລູກໆຫຼານໆຢູ່ແຂວງສາລະວັນເດີ ຜູ້ໃດມີເງິນມີຄຳຝາກມາແດ່ເດີ ຖ້າເຫັນເຟສຊຸມນີ້ຫັ້ນນະ ນີ້ມືກາງໄດ໋ນີ້ ມືກາງໄດ໋ນີ້ເດີ ຝາກເງິນມາແດ່ ຜູ້ລະແສນສອງແສນ ພໍໄດ້ຊຸກຍູ້ສີພາຍເຮົາ. ດຽວໆ ອາຈານໄປເອົາລະ 50,000 ກໍໄດ້ ຕາມໃຈສັດທາເດີ. ນີ້ ສ່ຳ 7,000 ນີ້ບໍ່ ທີລາແກ້ວນ້ອຍກໍໄດ້ນະ ມາບຳລຸງຜູ້ເຖົ້ານີ້. ລູກໆຫຼານໆເບິ່ງເຟສເດີ ເບິ່ງເຟສເດີ ຜູ້ໃດມີເງິນມີຄຳຢູ່ສາລະວັນເດີ ແຂວງສາລະວັນເດີ ພີ່ນ້ອງບ້ານມືກາງເຮົາເດີນີ້ເດີ ຜູ້ເວັງ ຜູ້ອູໂສມ ແລ້ວກໍຜູ້ອູທອງດຳເດີ ອັນນັ້ນນີ້ນັກສີພາຍ ອັນນັ້ນນັກ ອັນນັ້ນຂັນເຮືອຊ່ວງຂອງບ້ານເຮົານີ້ ໄດ້ຍິນບໍ່ ພີ່ນ້ອງເຮົາເດີ ພີ່ນ້ອງເຮົາເດີ ຢູ່ທາງແຂວງສາລະວັນເດີ ມີເງິນມີຄຳຝາກມາແດ່ ພໍໄດ້ໃຫ້ກິນໂອວັນຕີນ ໄດ້ເຫັນເຟສເຫັນລາຍແລ້ວກໍດີ. ເວົ້ານຳເດີ ຈັນທະວອນ ມັນໄດ້ເຫັນໂຕນັ້ນນະ ມັນກໍເຕືອນເດ້. ເປັນຈັ່ງໃດກໍເອົາໄປ ຖ້າຕົກຮອບເຮົາກໍຍັງໄດ້ 800,000 ຄັນເຮົາບໍ່ໄປບໍລິບໍ່ໄດ້ ບໍ່ໄດ້. ໄດ້ 800,000 ກະຢ່າມັນ ຫ້າມລົງ 400,000 ຫ້າມຂຶ້ນ 400,000. ໂອ້ຍ ໂອ້ ໂຕນີ້ ໂຕອັນນັ້ນ ໂຕແຕ່ເກົ່າມັນ ໂຕນີ້. ນັ້ນແຫຼະ ຂ້ອຍເວົ້າວ່າຫູມັນນັ້ນຂາດ ຂ້ອຍເວົ້າຢູ່ ບໍ່ແມ່ນເຈົ້າໄປເວົ້າໂຕເກົ່າ. ທ່ານເດີດເດີ ທ່ານເດີດເດີ ຫົວໜ້າອັນນັ້ນການເງິນໂຮງໝໍເດີ ຝາກເງິນມາແດ່ເດີ ຊ່ວຍເຫຼືອແດ່. ທ່ານແສງສັກດາແດ່ເດີ ເງິນຄຳເດີ ເຮືອຊ່ວງເດີ ນີ້ມີແຕ່ພໍ່ອູແມ່ອູຂອງໃດນີ້ ຄັນເຮືອຊ່ວງນີ້. ຍັງຂຶ້ນເຕົ້າ ຍັງຂຶ້ນເຕົ້າ ຍັງຂຶ້ນເຕົ້າ. ມີແຕ່ຄົນງາມໆເລີຍ. ແຂວງສາລະວັນເຮົາເດີ ແຂວງສາລະວັນເຮົາເດີ ອ້າຍໃຫຍ່ເດີ ບົວທອງເດີ. ເບິ່ງເຟສເບິ່ງລາຍແດ່ເດີ ເບິ່ງເຟສເບິ່ງລາຍແດ່ເດີ ເຮືອຊ່ວງບ້ານເຮົາເດີ ບຶງກາງເດີ ບຶງກາງ. ແຕ່ວ່າມັນຊິເສຍໃຈເຂົາ. ອຸດໜູນເຖົ້າແກ່ເຮົາແດ່ນີ້ ຄັນເຮືອຄັນແພໄດ້ລູກໆຫຼານໆເດີ. ເຂົາມາສ້ອມມາບອມບໍ່ໄດ້ຄ່າ ບໍ່ໄດ້ຄ່າ ແລ້ວບັດນີ້ມັນຊິເອົາເຂົ້າແທ້ໆນີ້ ໂອ້ຍ ລູກຫຼານເອີຍ ເຈົ້າທົນຖ້າເປັນຕົວແທນກ່ອນເດີ ການເມືອງ ມັນ ອ້າວ ແມ່ນຢູ່ ສ້ອມຂອງເຮົາໃສ່ແຕ່ 33 ມັນເຈົ້າໃສ່ ມັນ 37 38 37 ໃຫ້ເພິ່ນສຳຮອງ. ເຂົ້າໃຈແລ້ວ ແຕ່ວ່າບັກນັ້ນມັນຊິເຂົ້າຫັ້ນ ເຈົ້າແບ່ງໃບໂລດວ່າ ລູກຂອງກູນີ້ມັນໜ້ອຍເກີນໄປແລ້ວ. ເວົ້າແດ່ເດີລູກ ເອົາຖາວອນ ເອົາຖາວອນ ເວົ້າ ພວກແຂວງສາລະວັນມັນ ໃຈພຸ້ນ. ນັ້ນນີ້ ໝໍວ່າງໄປເດ້ບ້ານນີ້ ໄປວ່າໃຫ້ໄປທົ່ວເບິດແດ່ ເຂົາບອກໝໍເມືອງສາລະວັນວ່າ ມັນເປັນໂຕສຳຮອງໄວ້. ຈະໄປຈະບໍ່ສຳ ເຮົາກໍສຳຮອງໄວ້ ໃຫ້ມັນສຳຮອງໄວ້ນີ້ ຖ້າຢູ່ນີ້ລູກ ຖ້າຢູ່ນີ້ ເຊຍຢູ່ນີ້ ມີຫຍັງກໍຕາມ. ບາງຄົນເພິ່ນຈະວ່າ ບໍ່ໃຫ້ວ່າ ຊ້ອມນະ ບໍ່ໄດ້ເຂົ້າ ບໍ່ໄດ້ເຂົ້າເລີຍ ມັນໃສ່ແຕ່ 33 ຈະເຂົ້າບໍ່ ມັນກໍບໍ່ໄດ້ເຂົ້າແລ້ວ. ເຫັນບໍ່ ຂ້ອຍ ມັນຍັງອັນນັ້ນນະ ຍັງອັນນັ້ນ. ຂ້ອຍຍັງໄດ້ອອກເຂົາອີກ ຂ້ອຍວ່າເຂົາອີກນີ້ວ່າ ມີບັກນ້ອຍນີ້ມາ ຄັນບັກນ້ອຍມາຄືຊັ້ນ ບັກຄັນໝູ່ເອົາເຂົາຊິໃຫ້ເຂົາຢູ່ດອກ. ໄປເຮົາມີການເມືອງຕິ ໂອ້ຍ ຫຼານເອີຍ ຂ້ອຍຄິດວ່າເຈົ້າຊິຄາລະຄາການ ຂ້ອຍຄິດວ່າເຈົ້າຊິບໍ່ຢາກເຂົ້າ ແລ້ວດຽວນີ້ອາໄສເຈົ້າລະຄົນນີ້ມັນບໍ່ພໍແລ້ວ ມັນກໍມີກຳລັງໃຈ ແຕ່ວ່າບັກນ້ອຍມາໃຫ້ດຶງອີແວນ. ເອົາ ກໍກ່ອນຊິມາກໍຍ້ອນຄືນີ້ແຫຼະ ວ່າມັນຄົນບໍ່ມີ ຈະວ່າແລ່ນກັນໄປຫາມັນ. ແລ່ນມາຫາເຮົາກໍມີຄວາມເວົ້າຄືກັນ ເຈົ້າໄດ້ເຂົ້າຂ້າງແລງແກງຂ້າງໝໍ້ ຊິມາເວົ້າຕໍ່ກັນຫັ້ນ ຄັນຊິເວົ້າກັນສັກອີກ ຕ້ອງມີການເມືອງວ່າ ຢາກເວົ້າແນວນັ້ນໂລດ. ຕ້ອງມີວ່າ ຂ້ອຍຫັ້ນ ດຽວນີ້ຫຼານ ຂ້ອຍເຫັນເຈົ້າຄາລະ ຍິນບໍ່ ຍິນບໍ່ລະ ຍິນບໍ່ລະ ຂ້ອຍຊິເວົ້າສູ່ພວກເຈົ້າຟັງ. ເຈົ້າເຂົ້າໃຈ. ຂ້ອຍຫັ້ນ ຂ້ອຍມີຕົວໜຶ່ງ ຂ້ອຍ ມາຄືຊີ້ນະ ຂໍຊົມເຊີຍຫຼານ ຍິນບໍ່ ຟັງນະ ຟັງເຂົາເວົ້ານີ້ ເຈົ້າໄດ້ຍິນບໍ່ຄືນີ້ເຂົາເວົ້າ ຂ້ອຍນີ້ຄັນໃຈຂ້ອຍຫັ້ນນະ ມາຄິງຫັ້ນເມົາໂລດ. ແນ່ ມັນມາພາຍ ຂ້ອຍນີ້ເມົາເຂົາກໍພາຍລະ ໄດ້ເບິດ ຂ້ອຍວ່າມັນຜິດນະ ຄຳ ມັນກໍມາ ແຕ່ວ່າຊິເອົາເຂົ້າແທ້ໆຫັ້ນ ແກະອອກກໍເຫັນບໍ່ ມາຫາໜູແກ້ວ ບໍ່ ມັນ ບໍ່ ມັນ ມັນ ມັນເຫຼືອເຮືອແລ້ວນີ້ ມັນເອົາຫຼັງ ເຫັນບໍ່ ມັນບອກໝູ່ມັນໝູ່ເນາະ ຂ້ອຍເມົາເຂົາກໍພາຍລະ ເຮົາຄ່ອຍເວົ້າ ເຮົາກໍຢ່າ ມັນຊິໄປມາທາງນອກນີ້ຕາຍແລ້ວ. ເຫັນບໍ່.